ວິທະຍາໄລຄູດົງຄຳຊ້າງ ມີຕົວຫຍໍ້ວ່າ ວຄ ດຄຊ ແລະ ມີຊື່ເປັນພາສາອັງກິດວ່າ ດົງຄຳຊ້າງ Teacher Training College ຕົວຫຍໍ້ໃນພາສາອັງກິດວ່າ DTTC ເປັນວິທະຍາໄລພາກລັດ ແລະ ແມ່ນໜຶ່ງໃນຈຳນວນວິທະຍາໄລຄູ 10 ແຫ່ງໃນທົ່ວປະເທດ ທີ່ຂຶ້ນກັບກະຊວງສຶກສາທິການ ແລະ ກິລາ ພາຍໃຕ້ການຊີ້ນຳຂອງກົມສ້າງຄູ ແລະ ປະສານສົມທົບທຸກກົມທີ່ກ່ຽວຂ້ອງຂອງກະຊວງສຶກສາທິການ ແລະ ກິລາ. ວິທະຍາໄລຄູດົງຄຳຊ້າງ ຕັ້ງຢູ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ມີຄວາມເປັນມາແຕ່ລະໄລຍະດັ່ງລຸ່ມນີ້. ໄລຍະທີ 1 ໃນປີ 1960 ເລີ່ມສ້າງເປັນໂຮງຮຽນສ້າງຄູປະຖົມຊັ້ນຕົ້ນ ຫຼື ຊັ້ນ ໂທ 2 ຢູ່ປະຖົມຕາໂຟແລງ ຫຼື ສວສ ໃນປັດຈຸບັນ. ໃນປີ 1964 ແມ່ນຍ້າຍໄປຕັ້ງຢູ່ດົງໂດກ, ຈາກຊື່ໂຮງຮຽນສ້າງຄູປະຖົມຊັ້ນຕົ້ນ ມາເປັນພະແນກອາຈານ. ປີ 1974 ປ່ຽນຊື່ຈາກພະແນກອາຈານມາເປັນສ້າງຄູວຽງຈັນ, ເຊິ່ງແມ່ນທ່ານເຫຼືອງເປັນຜູ້ອຳນວຍການ ແລະ ທ່ານອິນແປງ ຂຽວວົງພະຈັນ ເປັນຮອງຜູ້ອຳນວຍການ. ປະກອບມີສອງສາຍຄື ສາຍຄູວິທະຍາສາດສັງຄົມ ແລະ ສາຍຄູວິທະຍາສາດທຳມະຊາດ. ໄລຍະທີ 2 ປີ 1974 ກ່ອນປົດປ່ອຍ ໄດ້ປ່ຽນຊື່ເປັນສ້າງຄູຊັ້ນກາງເລກ 4 ປະກອບມີສອງສາຍຄື ສາຍຄູວິທະຍາສາດສັງຄົມ ແລະ ສາຍຄູວິທະຍາສາດທຳມະຊາດ. ໄລຍະທີ 3 ໃນປີ 1980 ໄດ້ມອບໃຫ້ພະແນກສຶກສາກຳແພງນະຄອນວຽງຈັນ ແລະ ໄດ້ຍ້າຍໄປນ້ຳຫົມ ເລີ່ມສ້າງປີທີ 1 ສ່ວນປີທີ 2 ແລະ ປີທີ 3 ຍັງຮຽນຢູ່ດົງໂດກຄືເກົ່າ. ປີ 1981 ໄດ້ຍົກຍ້າຍນັກສຶກສາປີທີ 1 ກັບຄືນຈາກນ້ຳຫົມ ມາຮຽນຢູ່ສ້າງຄູຊັ້ນກາງເລກ 4 ດົງໂດກຄືເກົ່າ ຍ້ອນສະພາບແວດລ້ອມ ແລະ ເສດຖະກິດບໍ່ເອື້ອອຳນວຍ. ສຳລັບສ້າງຄູອະນຸບານ ແມ່ນເລີ່ມເປີດປີ 1981 ຫາ 1990 ຢູ່ທີ່ດົງໂດກ ມີລະບົບ 8+3 ຊັ້ນກາງ ມີຫ້າໂຮງຮຽນ, ໂດຍແມ່ນທ່ານນາງ ບຸນເພັງ ມູນໂພໄຊ ເປັນຜູ້ອຳນວຍການ. ປີ 1991 ຫາ 1997 ສ້າງຄູອະນຸບານຊັ້ນກາງ ແມ່ນທ່ານນາງ ພູວົງ ຈັນທະວົງ ເປັນຜູ້ອຳນວຍການ. ປີ 1985 ຫາ 1990 ໄດ້ຍ້າຍໄປຕັ້ງຢູ່ເພຍວັດໄດ້ໜຶ່ງພາກຮຽນ ແລະ ພາກຮຽນທີ 2 ໄດ້ຍົກຍ້າຍມາຕັ້ງຢູ່ມັດທະຍົມໂພນທັນ ເຊິ່ງຕັ້ງຊື່ເປັນໂຮງຮຽນສ້າງຄູຊັ້ນກາງກຳແພງນະຄອນ. ໄລຍະທີ 4 ປີ 1991 ໄດ້ຍ້າຍມາຕັ້ງຢູ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ກຳແພງນະຄອນວຽງຈັນ. ປີ 1997 ພະແນກສຶກສາກຳແພງນະຄອນ ໄດ້ມອບໂຮງຮຽນສ້າງຄູກຳແພງນະຄອນໃຫ້ກະຊວງສຶກສາທິການ ແລະ ກິລາ ເຊິ່ງຂຶ້ນກັບກົມສ້າງຄູ ໄດ້ໃສ່ຊື່ວ່າ ໂຮງຮຽນສ້າງຄູດົງຄຳຊ້າງ. ປີ 1998 ໂຮງຮຽນສ້າງຄູອະນຸບານຊັ້ນກາງດົງໂດກ ໄດ້ຍົກຍ້າຍມາໂຮມເຂົ້າກັບໂຮງຮຽນສ້າງຄູດົງຄຳຊ້າງ, ຍັງເປັນຊື່ໂຮງຮຽນສ້າງຄູດົງຄຳຊ້າງຄືເກົ່າ. ໄລຍະທີ 5 ປີ 2010 ກະຊວງສຶກສາທິການ ແລະ ກິລາ ໄດ້ອອກຂໍ້ຕົກລົງສະບັບເລກທີ 1548/ສສສຄ ລົງວັນທີ 2 ກໍລະກົດ 2010 ໄດ້ຍົກຖານະຈາກໂຮງຮຽນສ້າງຄູດົງຄຳຊ້າງ ມາເປັນວິທະຍາໄລຄູດົງຄຳຊ້າງຈົນເຖິງປັດຈຸບັນນີ້. ເພື່ອປະຕິບັດຕາມແຜນຍຸດທະສາດການສຶກສາ, ແຜນພັດທະນາຄຸນນະພາບການສຶກສາຂອງກະຊວງສຶກສາທິການ ແລະ ກິລາວາງອອກ, ເພື່ອປະຕິບັດຕາມແຜນຍຸດທະສາດການສ້າງຄູຂອງກົມສ້າງຄູ ວິທະຍາໄລຄູດົງຄຳຊ້າງໄດ້ວາງທິດທາງ ເພື່ອຜັນຂະຫຍາຍແຜນຍຸດທະສາດຂອງກົມສ້າງຄູມາເປັນແຜນຍຸດທະສາດຂອງວິທະຍາໄລຄູ ໂດຍມີວິໄສທັດດັ່ງນີ້. ຄູ່ມືອາຊີບນຳໃຊ້ຄວາມຮູ້ທ້ອງຖິ່ນ ແລະ ສິ່ງທັນສະໄໝ, ໃສ່ໃຈສະພາບແວດລ້ອມ, ພ້ອມພັດທະນາສັງຄົມ. ເພື່ອຕອບສະໜອງຈັດຕັ້ງປະຕິບັດວິໄສທັດໃຫ້ບັນລຸຕາມຈຸດປະສົງເປົ້າໝາຍທີ່ວາງໄວ້, ວິທະຍາໄລຄູດົງຄຳຊ້າງຈຶ່ງໄດ້ມີພັນທະກິດດັ່ງນີ້. ສ້າງວິທະຍາໄລຄູໃຫ້ກາຍເປັນສູນແຫ່ງການພັດທະນາ, ສູນແຫ່ງຄວາມເປັນເລີດທາງດ້ານສາຍຄູລ້ຽງເດັກອະນຸບານ ແລະ ສາຍຄູປະຖົມສຶກສາ ໃຫ້ເປັນທີ່ຍອມຮັບຂອງສັງຄົມ, ເຊື່ອມໂຍງກັບພາກພື້ນ ແລະ ສາກົນ, ເຊິ່ງມີເປົ້າໝາຍຄື ສ້າງວິທະຍາໄລຄູກ້າວໄປສູ່ສູນແຫ່ງການພັດທະນາ ແລະ ສູນແຫ່ງຄວາມເປັນເລີດດ້ານຄູລ້ຽງເດັກ ອະນຸບານ ແລະ ຄູປະຖົມສຶກສາ ແຕ່ນີ້ຮອດປີ 2020 ຕອບສະໜອງຄູທີ່ມີຄຸນນະພາບອອກສູ່ສັງຄົມ. ນອກຈາກນີ້ຍັງໄດ້ວາງປັດຊະຍາອອກດັ່ງນີ້ ເພື່ອເປັນການປັບປຸງຄຸນນະພາບສະຕິປັນຍາຂອງຄູອາຈານ ແລະ ສະໜັບສະໜູນການຮຽນຮູ້ຕາມຫຼັກຈະລິຍະທຳຂອງການເຮັດວຽກໃນການສຶກສາເພື່ອພັດທະນາສັງຄົມ. ວິທະຍາໄລຄູດົງຄຳຊ້າງມີພາລະບົດບາດ ເປັນສະຖາບັນສຳລັບນັກສຶກສາອາຊີບຄູ ພາຍໃຕ້ການຊີ້ນຳຂອງກະຊວງສຶກສາທິການ ແລະ ກິລາ, ນຳພາໂດຍກົມສ້າງຄູ ແລະ ການປະສານງານໃນການເຮັດວຽກກັບພະແນກການອື່ນໆ. ໂຄງຮ່າງການຈັດຕັ້ງຂອງວິທະຍາໄລຄູດົງຄຳຊ້າງ ປະກອບມີອຳນວຍການໜຶ່ງທ່ານ ຄືທ່ານນາງ ວິລາ ແສງສະຫວ່າງ ແລະ ຮອງຜູ້ອຳນວຍການສາມທ່ານ ຄື ທ່ານ ສົມພອນ ຈັນທະມາລີ, ທ່ານ ສີພອນ ວັນນະລາດ ແລະ ທ່ານ ບຸນເລີດ ສິງລັດຕະນະ. ໃນນີ້ມີ 10 ຫ້ອງການທີ່ຂຶ້ນກັບຄື ຫ້ອງການວັດຜົນປະເມີນຜົນ, ຫ້ອງການພັດທະນາຄູ, ຫ້ອງການບໍລິຫານ ແລະ ການເງິນ, ຫ້ອງການຈັດຕັ້ງພະນັກງານ, ຫ້ອງການສົ່ງເສີມວິຊາການ, ຫ້ອງການວິທະຍາສາດທຳມະຊາດ, ຫ້ອງການວິທະຍາສາດສັງຄົມ, ຫ້ອງການຄູອະນຸບານປະຖົມ, ຫ້ອງການພາສາຕ່າງປະເທດ ແລະ ຫ້ອງການກິດຈະການນັກສຶກສາ. ນອກຈາກນີ້, ວິທະຍາໄລຄູດົງຄຳຊ້າງຍັງມີໂຮງຮຽນອະນຸບານ ແລະ ໂຮງຮຽນປະຖົມສາທິດ, ເຊິ່ງເປັນບ່ອນລົງຝຶກສອນຂອງນັກສຶກສາພາຍໃນວິທະຍາໄລຄູຂອງພວກເຮົາ. ໃນປັດຈຸບັນ, ວິທະຍາໄລຄູດົງຄຳຊ້າງມີຈຳນວນວິຊາການທັງໝົດ 114 ຄົນ, ຍິງ 66 ຄົນ, ຄູສອນ 104 ຄົນ, ຍິງ 50 ຄົນ ແລະ ພະນັກງານບໍລິຫານ 10 ຄົນ, ຍິງຫົກຄົນ. ວຸດທິການສຶກສາລະດັບປະລິນຍາໂທມີທັງໝົດ 23 ຄົນ, ຍິງ 10 ຄົນ, ລະດັບປະລິນຍາຕີ 64 ຄົນ, ຍິງ 33 ຄົນ, ລະດັບຊັ້ນສູງ 26 ຄົນ, ຍິງ 22 ຄົນ ແລະ ລະດັບຊັ້ນກາງໜຶ່ງຄົນ. ຈຳນວນນັກສຶກສາໃນສົກຮຽນ 2016 ຫາ 2017 ມີທັງໝົດ 1467 ຄົນ, ຍິງ 1193 ຄົນ. ຜົນງານທີ່ພົ້ນເດັ່ນຂອງວິທະຍາໄລຄູດົງຄຳຊ້າງ, ຄູອາຈານໄດ້ຮັບຕຳແໜ່ງວິຊາການດັ່ງນີ້: ຕຳແໜ່ງອາຈານຫົກທ່ານ, ຍິງຫ້າທ່ານ ແລະ ຕຳແໜ່ງຜູ້ຊ່ວຍອາຈານຫ້າທ່ານ, ຍິງສາມທ່ານ. ໄດ້ຮັບທຸງໄຊທາງດ້ານວິຊາການສາມປີຊ້ອນ, ປີ 1997 ຫາ 1998, ປີ 1999 ຫາ 2000 ແລະ 2000 ຫາ 2001. ໄດ້ຮັບໃບຍ້ອງຍໍຈາກພະແນກສຶກສາທິການ ແລະ ກິລານະຄອນຫຼວງ ສາມສົກຮຽນ ດີເດັ່ນທາງດ້ານວິຊາການ. ທຸກໆປີໄດ້ຮັບໃບຍ້ອງຍໍຈາກລັດຖະມົນຕີກະຊວງສຶກສາທິການ ແລະ ກິລາ ດີເດັ່ນທາງດ້ານວິຊາການ ແລະ ປະກອບສ່ວນວຽກງານການສຶກສາ. ໄດ້ຮັບໃບຍ້ອງຍໍຈາກພະແນກສຶກສາທິການ ແລະ ກິລາແຂວງບໍລິຄຳໄຊ, ແຂວງຄຳມ່ວນ, ແຂວງໄຊຍະບູລີ ກ່ຽວກັບວຽກງານຝຶກຫັດວິຊາຊີບ. ໄດ້ຍົກສະຖານະໂຮງຮຽນສ້າງຄູຂຶ້ນເປັນວິທະຍາໄລຄູໃນປີ 2010. ໄດ້ຮັບຫຼຽນກາປ້ອງກັນຄວາມສະຫງົບຈາກກະຊວງປ້ອງກັນຄວາມສະຫງົບ ກ່ຽວກັບວຽກງານປ້ອງກັນຄວາມສະຫງົບ. ໄດ້ຮັບໃບຍ້ອງຍໍຈາກສູນບໍລິຈາກເລືອດ ກ່ຽວກັບການບໍລິຈາກເລືອດຂອງຄູອາຈານ ແລະ ນັກສຶກສາໃນທຸກໆປີ. ພິເສດ, ທາງວິທະຍາໄລໄດ້ຮັບນັກສຶກສາພິການເຂົ້າຮຽນຈຳນວນຫົກຄົນ, ຍິງສອງຄົນ ແລະ ວາງແຜນກ່ຽວກັບການຈັດການຮຽນການສອນໃນບ້ານສາມສ້າງສອງແຂວງ ຄື ແຂວງບໍລິຄຳໄຊ ແລະ ນະຄອນຫຼວງວຽງຈັນ. ສຳລັບວຽກງານກໍ່ສ້າງພັກ, ໄດ້ຮັບນາມມະຍົດເປັນໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານສີ່ປີຊ້ອນ, ແຕ່ປີ 2012 ຫາ 2015. ໃນໄລຍະຜ່ານມາ, ໄດ້ມີການພົວພັນຮ່ວມມືທາງດ້ານວິຊາການກັບບັນດາປະເທດຕ່າງໆ ຄື ຫວຽດນາມ, ໄທ, ຈີນ, ຍີ່ປຸ່ນ, ກຳປູເຈຍ, ບຣູໄນ, ອິນໂດເນເຊຍ, ສະວິດເຊີແລນ.